ະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄົນ ດົງປ່າ. ອັນນີ້ຄືບ້ານເກົ່າບ່າວນົງ ບ້ານເກົ່າບ່າວສວນ ສະໄໝລະ. ໂອ້ ລົດໄວລຸ້ນຄັກແທ້ ປວດໆປາດໆແລ້ວລົດ. ອັນນີ້ຄືບັນຍາກາດເກົ່າໆ ພໍ່ແມ່ພີ່ນ້ອງ ບັນຍາກາດຂອງເຮືອນໄມ້ສະໄໝແຕ່ກ່ອນແຕ່ກີ້. ປະເທດໄທໜ້າຈະເຄີຍມີແບບນີ້ເນາະ ແຕ່ຄູ່ມື້ນີ້ຫາຍາກແລ້ວປະເທດໄທກະ. ມື້ນີ້ບ່າວນົງກໍເລີຍໄດ້ໂອກາດມາຖ່າຍບັນຍາກາດໃຫ້ເບິ່ງ. ເຮືອນໄມ້ ເຮືອນໄມ້ສູງຫຼາຍເສົາໃຫ້ພີ່ນ້ອງ ແຕ່ວ່າກໍມີຄວາມສະດວກ ມີໄຟຟ້າໃຫ້ຢູ່ ສະໄໝຄູ່ມື້ນີ້. ສວນຢູ່ເທິງ ສວນຢູ່ຊັ້ນສອງ. ປ້າດ ຄັກແທ້ພີ່ນ້ອງ ສວນເພິ່ນ ໝາກຜອງໝາກເຜັດ ໂອ້ ດົກ. ຈະເປັນເຮືອນສະໄໝແຕ່ກີ້ ແຕ່ເຂົາກະອາໄສໄມ້ເບິດ ເຮັດເອົາໄມ້ເຮັດເບິດ. ຜູ້ໃດມີເງິນມີງົບນີ້ກະຈະແບບນີ້ແຫຼະພີ່ນ້ອງ ຈະງາມແບບນີ້ ຈະສວຍງາມແບບນີ້. ມີເງິນແດ່ ມີງົບປະມານເຮັດຫຼັງໃຫຍ່ໆເພື່ອລູກຫຼານ. ອັນນີ້ແຫຼະເຫດຜົນຂອງຄົນແຕ່ກີ້ ເປັນຫຍັງຄືເອົາລູກຫຼາຍຄົນ ກະຍ້ອນພໍໄດ້ກິນເຫື່ອກິນແຮງບັດເຖົ້າ ຄົນສະໄໝແຕ່ກີ້ເນາະ. ຄູ່ມື້ນີ້ອາດຈະບໍ່ຄ່ອຍມີແລ້ວ ວ່າ ປ້າດໂທ້ ເຮືອນຫຼັງນີ້ງາມເດ້ພີ່ນ້ອງ. ເພິ່ນກະໃສ່ຫຼັງຄາອາລູຊິງ ຕາລ່າງກະສູງໆ ເອົາໄວ້ສຳລັບນັ່ງພັກຜ່ອນ. ຖ້າເຮືອນຜູ້ໃດແຊະແດ່ກະຊິນັ່ງຍາກຢູ່ພີ່ນ້ອງ ແຕ່ວ່າສ່ວນຫຼາຍເຂົາກະອັນນີ້ເນາະ ເຮັດຫຼັງຄາ ເຮັດສູງໆ ຄັກໆ. ໂອ້ ຊື້ເອົາ ເພິ່ນເຮັດອັນນີ້ຄັກແນ່ ໃສ່ຄອກ. ໂອ້ ຄືໄດ້ເຮັດຄອກໃສ່ເນາະເອື້ອຍ. ເຮີ ເພິ່ນຄືໄດ້ເຮັດຄອກໃສ່ ຢ້ານໂຈນບໍ່? ແມ່ນ. ຢ້ານໂຈນ ໂຈນຫຼາຍເນາະ. ຈົນໄດ້ເຮັດຄອກສ່ຳກັບໄດ້ລົດແລ້ວ. ເຂົາຢາກເອົາເຮັດຄອກ ເຂົາບໍ່ຢ້ານ. ໂອ້ ຄືແຕ່ກີ້ວ່າບໍ່ມີລົດວ່າທຸກແລ້ວ ມີລົດແລ້ວກໍຍັງທຸກຕື່ມ ມາຮັກສາມັນນີ້ພໍ່ແມ່ພີ່ນ້ອງ ຢ້ານໝູ່ລັກເນາະແມ່ເນາະ. ມີລົດແລ້ວກໍຍາກນຳຮັກສາມັນອີກ ຢ້ານແຕ່ໝູ່ມາລັກເອົາ. ໂອ້ ບໍ່ມີກໍຍາກ ມີແລ້ວແຮ່ງຍາກຕື່ມ. ພຸ້ນເພິ່ນໃສ່ໂສ້ໄວ້ ໂອ້ ສ່ຳກັບໂສ້ ລົດຂີ່ໄດ້ບໍ່ນີ້? ຄືຊິຂີ່ບໍ່ໄດ້ ຕີນແປນລະ. ປາດໂທ້ ບໍ່ໄດ້ແປງຕີນນະ. ໂອ້ ນີ້ແຫຼະບັນຍາກາດເຂດຊົນນະບົດ. ເຮັດຫຍັງຢູ່ນໍແມ່? ນັ່ງຊື່ ນັ່ງຫຼິ້ນຊື່ໆ. ໂອ້ຍ ລືມປົບໜວກ. ໂອ້ໂຕ ຕາອັນເຈົ້າເຕ້ ອາຍະທາງເທິງເພິ່ນ ອາຍະອັນນັ້ນເຫັນຢູ່ຊື່ໆ. ທາງພຸ້ນເຮືອນຄົວບໍ່? ແມ່ນ. ໂອ້ ເຮືອນຄົວນະ. ກາງເວັນກໍບໍ່ໄດ້ເຮັດຫຍັງເນາະ. ເຂົ້າຜູ້ໃດນີ້ຄືມາງາມແທ້? ວ້າ ເຂົ້າເຮືອນຊຸມພຸ້ນ. ໂອ້ ຂຽວຊະອຸ່ມ. ນີ້ແຫຼະເພິ່ນວ່າເຂົ້າຕີນບ້ານມາງາມແບບນີ້ແຫຼະ. ປາດໂທ້ ຂຽວງາມ. ບ່າວນົງກໍບໍ່ຄ່ອຍໄດ້ມາຈັກເທື່ອ ດົນໆເທື່ອ ເພາະວ່າຈັ່ງໃດແຫຼະ ແຕ່ກີ້ກໍຢູ່ພີ້ເນາະ ແລ້ວບັດນີ້ ພໍໄປຕັ້ງບ້ານຢູ່ພຸ້ນກໍບໍ່ຄ່ອຍໄດ້ມາ. ຈື່ເຮົາໄດ້ຢູ່ບໍ່? ຢາກຈື່ໄດ້ບໍ່ແດ່? ຢາກຈື່ແດ່ບໍ່ແດ່? ບໍ່ເຫັນແຕ່ເຫິງແລ້ວ. ເຮົາລູກພໍ່ອາຈອນຫັ້ນເດ້. ຢາກຄື ຂ້ອຍຢາກເບິ່ງ ຢາກຈື່ໆ ບໍ່. ເພາະວ່າເຫັນກັນແຕ່ນ້ອຍເນາະ. ສະໄໝນ້ອຍໆ ຈັກວ່າຊິສ່ຳບັກຫຳນີ້ມາຢາກ ຫາສ່ຳບັກໂຕນັ້ນ ບັກໂຕນັ້ນ ຜູ້ຍ່າງເມື່ອກີ້ນະບໍ່? ສະໄໝແຕ່ກີ້ ເຮົາກໍຈື່ແຕ່ແມ່ນັ້ນແຫຼະ. ຈື່ໜ້າເພິ່ນຢູ່ ເຈົ້າກໍຈື່ຢູ່ ແຕ່ວ່າບໍ່ຈື່ຊື່. ເອື້ອຍເພິ່ນກໍຄຸ້ນໆໜ້າ ແຕ່ບໍ່ຈື່ຊື່. ແມ່ຊົມ ແມ່ຂອງຊົມເດ້. ໂອ້ ບັນຍາກາດຄືເກົ່າ ຄືສະໄໝແຕ່ກີ້ເລີຍ. ຄັກ ບັນຍາກາດຍາມກາງເວັນ ຝົນຕົກ ແຕ່ຍາມນີ້ແຫຼະຝົນຕົກມັນຍ່າງຍາກເນາະ. ຝົນຕົກນີ້ໄປຍາກບໍ່ແມ່ຍາມນີ້? ຍາກແລ້ວ. ໂອ້ ຕີນກໍເປື້ອນເນາະ ຂີ້ຕົມກໍຫຼາຍ. ມະເລັດເປດປາດ. ອັນນີ້ມັນໄຄແດ່. ໂອ້ ເບິດຍາມໃດແລ້ວມັນຍັງຊິ ໄຄ? ຍາມເດືອນ 4 ເດືອນ 5 ບ່ອນອັນນັ້ນຫັ້ນເດ້ ບ່ອນເຂົາກ່ຽວເຂົ້າກໍ ໄຄແດ່ແລ້ວ. ຢາ ຮອດ ນີ້ວ່າບ່ອນນີ້ຫັ້ນເຊົາຝົນຕົກແລ້ວມັນຈັກເອີ້ນແລ້ວ. ມັນຢາກແຫ້ງແລ້ວເນາະ ທາງພຸ້ນ ພຸ້ນ ທາງພຸ້ນ. ໄປເຮືອນເຂົາແມ່ບັກມີຫັ້ນ ປາດ ງານສົບເນາະ. ທາງເຮືອນອາວຕອງຫັ້ນ ລົງໄປ ປາດ ຈົນລິບຮອດຕີນລົດ. ຂ້ອຍຈົນບໍ່ໄປ ຫຼານເອີຍວ່າ. ແມ່ນຢູ່ ມັນເປື້ອນ. ບ່າວນົງໄປສອງມື້ ນ້ຳມັນກິນຕີນຈົນເບິດ ໂຢ ຄັກຫຼາຍພີ່ນ້ອງ ຄັກບັນຍາກາດນີ້ແຫຼະ. ເບິ່ງ ໄປເລາະເບິ່ງກັນ ວ່າເລົ້າເຂົ້າ ເລົ້າເຂົ້າສະໄໝແຕ່ກີ້ເພິ່ນກໍເອົາອັນນີ້ແຫຼະເຮັດໃຫ້ພີ່ນ້ອງ. ຄົນທີ່ຢູ່ຕ່າງປະເທດກໍຄືຊິຍັງບໍ່ເຄີຍເຫັນແຕ່ກ່ອນເນາະ ແຕ່ຄຸມື້ນີ້ບໍ່ຄ່ອຍເຫັນແລ້ວ ຫາຍາກເລີຍພໍ່ແມ່ພີ່ນ້ອງ. ເລົ້າເຂົ້າທີ່ເພິ່ນເອົາໄມ້ມຸງ ແຕ່ກ່ອນມັນຍັງບໍ່ມີສັງກະສີເນາະ ສັງກະສີມັນຫາຍາກ. ເບິ່ງຕິ ໂອ້ ເບິ່ງແປ້ນພໍ່ແມ່ພີ່ນ້ອງ ແປ້ນກໍໃຫຍ່ໆ ແຕ່ກ່ອນນີ້ແປ້ນແບບ ມັນບໍ່ອຶດແປ້ນນະ ມັນບໍ່ອຶດໄມ້ນະ ມັນບໍ່ອຶດໄມ້ ໄມ້ແຕ່ກ່ອນມີແຕ່ໄມ້ເສັ້ນໃຫຍ່ໆ ແບບເລື່ອຍ ແຕ່ກ່ອນນະຍັງບໍ່ມີເລື່ອຍອັນນັ້ນ ຍັງບໍ່ມີເລື່ອຍສະຕິງເນາະ ຍັງເປັນເລື່ອຍໄມ້ຢູ່ ເລື່ອຍມືນະ ເລື່ອຍມື ຍັງເລື່ອຍກວາດກວາດໄປເນາະ ໃຊ້ແຮງໄດ໋ແຕ່ກີ້ ເພື່ອຊິໄດ້ ນີ້ ປາດ ແດດອອກແລ້ວເດ້ນີ້ເດ້ ພໍ່ແມ່ພີ່ນ້ອງ ບັນຍາກາດແດດອອກຄັກຫຼາຍເພິ່ນວ່າ ຄັນແດດບໍ່ອອກນີ້ ໄປຍາກແຖວນີ້. ບ່າວນົງກໍວ່າຊັ້ນແຫຼະ ຄັນແດດບໍ່ອອກໄປຍາກ. ທາງພີ້ຈະມີບັນຍາກາດສວນ ເບິ່ງສວນເພິ່ນ ປາດໂທ້ ຕົ້ນກ້ວຍ ປູກກ້ວຍໂດຍສະເພາະເລີຍທາງ ນະ ທາງນີ້ຊິແຊະແດ່ພີ່ນ້ອງ ແຊະຫຼາຍທາງນີ້ ພີ້ໆ ທາງພີ້. ແຕ່ກ່ອນທາງນີ້ຊິເປັນແບບທາງຍ່າງ ທາງທ່ຽວ ທາງຫຼິ້ນໃນສະໄໝແຕ່ກ່ອນ ມັນຈະແຫ້ງເບິດນະ. ນີ້ເບິ່ງເລົ້າເຂົ້ານີ້ພີ່ນ້ອງ ເລົ້າເຂົ້າ ເລົ້າເຂົ້ານະ ເລົ້າເຂົ້າ ນີ້ເລົ້າເຂົ້າແບບວ່າ ເພິ່ນຍັງເອົາຜ້າກະແຕະນີ້ສານ ກໍເອົາຂີ້ຄວາຍນີ້ແຫຼະ ຂີ້ງົວຂີ້ຄວາຍ ປະສົມກັບຂີ້ຕົມ ປະສົມກັບເຟືອງແດ່ ເພິ່ນຍັງເຮັດແບບນີ້ໄດ້ແຕ່ກ່ອນ. ຄຸມື້ນີ້ກໍຍັງໃຊ້ຢູ່ນະ. ປາດໂທ້ ຫາຍາກ ຫາເຫັນຍາກນະ ຫາເບິ່ງຍາກ ໄປພີ່ນ້ອງເອີຍ. ໂທ້ ຮ້ອນ ພໍຝົນບໍ່ຕົກກໍຈົ່ມວ່າຮ້ອນ ພໍຝົນຕົກແຮງກໍວ່າ ນີ້ບັນຍາກາດແຕ່ກ່ອນມັນຊິເປັນແບບ ແຖວເຂດນີ້ມັນຊິກ້ຽງເບິດ ມັນຈະບໍ່ແຊະປານນີ້. ກໍບໍ່ຮູ້ລະຍາມແລ້ງວ່າມັນຊິເປັນຈັ່ງໃດ ພໍ່ແມ່ພີ່ນ້ອງ ແຕ່ຍາມນີ້ມັນຍັງຢາກແຊະຢູ່ເນາະ. ແຕ່ບັນຍາກາດເຮືອນຫຼັງເກົ່າໆກໍຍັງຄືເກົ່າ ພໍ່ແມ່ພີ່ນ້ອງນະ. ນີ້ທາງລົງທີ່ມັນເປື້ອນແຮງ ພໍ່ແມ່ພີ່ນ້ອງ. ແຕ່ກ່ອນເຮືອນບ່າວນົງຊິຢູ່ຝັ່ງຕົງນັ້ນເລີຍ ພໍ່ແມ່ພີ່ນ້ອງ ພຸ້ນ ນ້ຳຊິຢູ່ບ່ອນຫັ້ນເລີຍ ເຂດນັ້ນແຫຼະ ພຸ້ນ ມັນຈະມີຕົ້ນພ້າວຕົ້ນໜຶ່ງນະ ຊ່ວງນີ້ແຫຼະ ຊ່ວງຮ່ອງນີ້ ແຕ່ກ່ອນທີ່ຢູ່ຕົງນັ້ນເນາະ. ຫຼັງຈາກທີ່ຍ້າຍໄປກໍບໍ່ຄ່ອຍໄດ້ມາ ບ່າວນົງຫາໂອກາດໄດ້ມາຍາກ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ບັນຍາກາດເກົ່າໆເດີມໆ. ດຽວຊິພາມາເບິ່ງທາງນີ້ກັນ ກະເທີນໄດ້ມາແລ້ວໃຫ້ມາໃຫ້ສຸດຊະ ເພາະວ່າດົນໆມາເທື່ອ ໄດ້ມີວຽກຈັ່ງໄດ້ມາເນາະ. ເພິ່ນຄືຊິມີຄວາມສຸກ ເພິ່ນຮ້ອງເພງຢູ່. ປ້າໂຕ ພາບເກົ່າໆ ປວດແຂນແລ້ວ. ນີ້ຍັງມີບັນຍາກາດເກົ່າໆໃຫ້ພີ່ນ້ອງ ຄັກໆໆໆ ບັນຍາກາດເກົ່າໆເດີມໆ ກໍຈະມີ ນີ້ແຫຼະຕົ້ນພ້າວສູງລິດລິ້ວເລີຍ ຕົ້ນພ້າວເກືອບ 20 ປີ 30 ປີພຸ້ນບໍ່ຈັກ ພໍ່ແມ່ພີ່ນ້ອງ. ສູງເກືອບໄດ້ປະມານ 20 ແມັດ 30 ແມັດ ສູງເຕີບ ຕົ້ນພ້າວເກົ່າອີ່ຫຼີເນາະ. ແຕ່ເຂດແຖວນີ້ກໍບໍ່ຄ່ອຍມີຫ້ອງນ້ຳເນາະ ພໍ່ແມ່ພີ່ນ້ອງ ຕາມເບິ່ງ ບໍ່ຄ່ອຍມີຫ້ອງນ້ຳ. ຄັກໆໆ ບັນຍາກາດ ນີ້ແຫຼະ ແຕ່ກີ້ບ່າວນົງກະໄດ້ມາດົນໆເທື່ອ ແຕ່ກ່ອນນີ້ກະເປັນທີ່ໝ່ອງຫຼິ້ນຂອງບ່າວນົງ ແລະ ບັນຍາກາດແຖວນີ້ ສ່ວນຫຼາຍກະຊິຍ່າງຫຼິ້ນແຖວນີ້ ແລ້ວກະຫາຫຼິ້ນນຳໝູ່ເນາະ. ໂອ້ ຫຼັງນີ້ຄັກເດ້ ພໍ່ແມ່ພີ່ນ້ອງ ຫຼັງນີ້ເຊຈົນແບບ ຄືຊິມີໃຜຢູ່ແລ້ວບໍ່ນີ້ ຫຼັງເຊຄັກເຊແນ່ເລີຍ. ປາດໂທ້ ເປັນເຮືອນຄົວເພິ່ນ ພໍ່ແມ່ພີ່ນ້ອງ ໜ້າຈະເປັນເຮືອນຄົວ. ນີ້ເບິ່ງແປ້ນ ພໍ່ແມ່ພີ່ນ້ອງ ແປ້ນແບບວ່າ ແຕ່ກ່ອນນີ້ໄມ້ມັນບໍ່ອຶດ ໄມ້ບໍ່ອຶດ ແລະແປ້ນມັນ ເຮັດແປ້ນໃຫຍ່ໆກໍໄດ້ ແຕ່ກ່ອນເຮັດແປ້ນໃຫຍ່ ເຮັດເຮືອນ ເຮັດຫຍັງ ເຮັດເລົ້າເຂົ້າ ບໍ່ຕ້ອງຍາກ. ຂະໜາດເສົາເບິ່ງ ພໍ່ແມ່ພີ່ນ້ອງ ເສົານີ້ດີຄືຫຍັງນີ້ນະ ເຫັນບໍ່? ໂອ້ ລືມກົດໃຫ້ເບິ່ງ ນີ້ເສົາມັນກະດີດີ ເສົາກົມ ເຂົາຖາກທັງກົມທັງຊື່ທັງຕັນ. ຄັນມີເສົາແບບນີ້ໄປເຮັດເຮືອນອ້າຍເກິ່ງຄືຊິຄັກເນາະ. ເບິ່ງແປ້ນ ຄວາມວ່າໃຫຍ່ ວ່າສອກໜຶ່ງພໍດີ. ຄູ່ມື້ນີ້ຫາຍາກແລ້ວ ພໍ່ແມ່ພີ່ນ້ອງ ແປ້ນໃຫຍ່ໆ ໄມ້ຕົງໆຊື່ໆ ຫາຍາກ. ມີແຕ່ແປ້ນນ້ອຍໆເນາະ. ພຸ້ນແຫຼະ ແຕ່ກ່ອນເຮືອນບ່າວນົງກະຂ້າງໆເຮືອນຫຼັງນັ້ນ. ຈັກວ່າໝ່ອງນີ້ແຫຼະ ເຮືອນຫຼັງນີ້ ເພາະເຮືອນຫຼັງນີ້ເພິ່ນມາປຸກແທນ. ແຕ່ກ່ອນຈະ ເຮືອນບ່າວນົງກະຊິຢູ່ຊ່ວງລະຫວ່າງເຮືອນຫຼັງນີ້ແຫຼະ ຄິດວ່າ ຖ້າຈື່ບໍ່ຜິດນະ ເນາະ ບ່າວນົງກະຢາກຈື່ຜິດແດ່. ໂອ້ ຄັກໆໆ ບັນຍາກາດ. ຝາກກົດໄລກົດແຊແດ່ເດີທ່ານຜູ້ຊົມນະ. ບັນຍາກາດເຮືອນເກົ່າໆ ທາງນີ້ຈະເປັນທົ່ງນາເບິດແຫຼະພີ່ນ້ອງ ທົ່ງນາເບິດ. ໄປ ເຮົາກໍຊິໄດ້ຍົກຍ້າຍກັບຄືນສູ່ບ້ານເກົ່ານະ. ວ້າ ໝາກຫຸ່ງເພິ່ນແມ ໂອນໂຕນເລີຍພີ່ນ້ອງ. ຄວາມບໍ່ດົກ ດົກຄັກດົກແນ່. ຕົ້ນໝາກເຟືອງ. ແຕ່ກ່ອນນີ້ຕົ້ນໝາກເຟືອງນີ້ ບ່າວນົງມັກກິນຄືຫຍັງ ຕົ້ນໝາກເຟືອງ. ໃນໝູ່ບ້ານນີ້ຈະມີຕົ້ນໝາກເຟືອງຕົ້ນນີ້ແຫຼະ ທີ່ອາຍຸຍືນທີ່ສຸດ ດົນທີ່ສຸດ ຕົ້ນໝາກເຟືອງໂຕນີ້. ເພາະວ່າໃຜມາໃຜກະທັງຜັກ ທັງກິນແດ່ ທັງອັນນີ້ແດ່ ແຕ່ຍັງບໍ່ຕາຍ ພໍ່ແມ່ພີ່ນ້ອງ ຖືວ່າດົນເຕີບ ຕົ້ນໝາກເຟືອງຕົ້ນນີ້. ຄິດເບິ່ງສະໄໝບ່າວນົງຕອນນ້ອຍໆ ກ່ອນນັ້ນອີກກະຍັງ ກ່ອນໜ້ານັ້ນກະໃຫຍ່ແລ້ວເນາະ. ຕອນນີ້ບ່າວນົງກະ 30 ປີແລ້ວ ກະ ໂອ້ໂຫ ເກືອບ 30 40 50 ປີແລ້ວປະ ຕົ້ນນີ້ ຖືວ່າດົນເຕີບແລ້ວເນາະ. ໂອເຄ ພີ່ນ້ອງ ເຮົາກະຊິໄດ້ອຳລາພາຈາກພຽງເທົ່ານີ້ເດີ. ຫຼັງຈາກທີ່ພາເບິ່ງໝູ່ບ້ານ ໝູ່ບ້ານເກົ່າ ຊຶ່ງກະເປັນໝູ່ບ້ານຂອງບ່າວນົງສະໄໝແຕ່ກ່ອນ ແລ້ວກະເປັນໝູ່ບ້ານຂອງບ່າວສວນສະໄໝແຕ່ກີ້ເນາະ ຊຶ່ງກະຫຼາຍຄົນອາດຍັງບໍ່ເຄີຍເຫັນ ຜູ້ຢູ່ຕ່າງປະເທດ ບໍ່ວ່າຈະຢູ່ສະຫະລັດອາເມລິກາ ພາບເກົ່າໆແບບນີ້ອາດຈະຫາເບິ່ງຍາກ ພໍ່ແມ່ພີ່ນ້ອງ ຕ່າງປະເທດມັນຫາເບິ່ງຍາກ. ອັນນີ້ກໍເລີຍໃຫ້ FC ມາເບິ່ງມາຊົມວ່າ ພາບເກົ່າໆຍັງມີໃຫ້ເບິ່ງ ແຖວບ້ານເຮົາຫຼາຍ ຫຼາຍໝ່ອງຫຼາຍບ່ອນເນາະ. ອັນນີ້ກໍເປັນເຮືອນພໍ່ຂອງບ່າວສວນ ພໍ່ແມ່ພີ່ນ້ອງ ພໍ່ຂອງບ່າວສວນ ທີ່ບ່າວແສນເພິ່ນສ້າງບ້ານໃຫ້ນັ້ນແຫຼະ ແຕ່ວ່າກໍບໍ່ມີໃຜຢູ່ແຖວເຂດນີ້ແຫຼະ ພໍ່ແມ່ພີ່ນ້ອງ ລູກຫຼານເພິ່ນກໍແຍກຍ້າຍຢູ່ແຖວນາ ແຖວດິນເຈົ້າຂອງເນາະ. ອັນນີ້ມັນກໍເປັນບ້ານເກົ່າແດ່ ກໍຊິບໍ່ມີໃຜຢູ່ລະ ອາໄສພໍ່ກັບແມ່ເພິ່ນກັບນ້ອງເພິ່ນນັ້ນແຫຼະຢູ່ນີ້ ພໍ່ແມ່ພີ່ນ້ອງ. ສ່ວນຫຼາຍຜູ້ທີ່ມີຄອບຄົວເຂົາກໍລົງຈາກເຮືອນພໍ່ເຮືອນແມ່ ເພື່ອສ້າງຄອບຄົວໃໝ່ ພໍ່ແມ່ພີ່ນ້ອງເນາະ. ນີ້ກໍເຮືອນບ່າວສວນ. ເອົ້າ ເຮົາກໍຊິຈົບພຽງເທົ່ານີ້ເດີ ລຸງປ້າ ພໍ່ແມ່ເບິດສູ່ຜູ້ສູ່ຄົນ. ບ່າວນົງພາເລາະ ມື້ນີ້ມາເລາະເບິ່ງບ້ານເກົ່າໆ ຂອງບັນຍາກາດເກົ່າໆ ຂອງບ້ານເມືອງປະເທດລາວເຮົາວ່າຍັງມີໃຫ້ເຫັນເນາະ. ເອົາ ຂອບມົກຂອບໃຈ ຂອບພະຄຸນຫຼາຍໆ.